3 ແມັດ 7 ນີ້ ທີ່ເລີຍ. ໂອ້ ໄມ້ໄດ້ ດີໄໝ? ດີແລ້ວ ແຜນເລີຍ. ຍິງແຜ່ນເອີ້ນວ່າຈັ່ງໃດກໍລ້າງຖ້ວຍ ບໍ່ເພິ່ນ ເອີ້ນຈັ່ງໃດກໍ ເພິ່ນເອີ້ນຈັ່ງໃດພາສາເພິ່ນ? ລ້າງຖ້ວຍ ລ້າງຖ້ວຍ. ເອົາແນວນີ້ວ່າຊະ ໂອ້ ນ້ອງວີ ພີ່ນ້ອງເອີຍເນາະ. ແມ່ນວ່າຝາກມັນເຫຼືອວ່າຊັ້ນຊະເນາະ. ນ້ອງຫຼ້າກໍເວົ້າໄປພີ່ນ້ອງເອີຍ ຂໍໂທດຫຼາຍໆເນາະ. ເງິນເຫຼືອຊື້ເຄື່ອງແຫຼະ ເພິ່ນວ່າໃຫ້ທາງນ້ອງວີກັບບ່າວສົງເດີ ວ່ານ້ອງທັນວາເປັນໄຂ້ ເອົາໄວ້ຊື້ຢາໃຫ້ນ້ອງທັນວາເພິ່ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ນຳມາເບິ່ງທີມງານເຮັດວຽກກ່ອນ ພີ່ນ້ອງເອີຍ ແລ້ວກະມາເຮັດວຽກນຳກັນມື້ນີ້ ພີ່ນ້ອງເນາະ. ມີງານອີກ ພີ່ນ້ອງເອີຍ. ນີ້ແຫຼະເຮືອນຫຼັງທີ່ນ້ອງຫຼ້າໄດ້ເວົ້າວ່າເນາະ ທີ່ເຮັດໃນຕອນນີ້ ພີ່ນ້ອງເອີຍ. ກໍເປັນເຮືອນຄົນໃນບ້ານນີ້ແຫຼະ ພີ່ນ້ອງເນາະ. ເພິ່ນຈ້າງໃຫ້ມາເຮັດຫຼັງຄາໃຫ້ ກະມາເຮັດໃຫ້ເພິ່ນ ພີ່ນ້ອງເອີຍ. ຕອກໄມ້ຕອກຕອກ ກະເທົ່າທີ່ເຫັນນີ້ແຫຼະ ພີ່ນ້ອງເນາະ. ແລ້ວໆເນາະ ມີແຕ່ຕຽມຊິເກັບອາລາຊອກອາລາຊິງເນາະ ຂຶ້ນໄປມຸງ ພີ່ນ້ອງເອີຍ. ເອົາ ມີແຕ່ວ່າມາເບິ່ງນຳກັນ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ ບັນຍາກາດ ທີ່ມັນກຳລັງລຸຍເຮັດຢູ່ ພີ່ນ້ອງເນາະ. ເປັນສັງກະສອກສັງກະສີນີ້ ພີ່ນ້ອງ. ເຮືອນຫຼັງນີ້ຖືວ່າໃຫຍ່ພໍສົມຄວນຢູ່ໃດ໋ ພີ່ນ້ອງເນາະ. ໂອ້ ບໍ່ໄດ້ນ້ອຍໆໃດ໋ເນາະ. ເອົາ ມີແຕ່ວ່າຖ້າ FC ເບິ່ງໄປນຳກັນ ພີ່ນ້ອງເນາະ. ນ້ອງຫຼ້າກະຕາມຕິດຖ່າຍເນາະ ຖ່າຍຕາມຕິດຊີວິດເນາະ ພີ່ນ້ອງເນາະ ຊີວິດທີມງານຂອງເຮົາ ພີ່ນ້ອງເອີຍເນາະ. ຖ້າວ່າບໍ່ມີງານຊ່ວຍເຫຼືອເຂົ້າມາ ກະຫາເຮັດງານແບບຊີ້ແຫຼະ ພີ່ນ້ອງເອີຍເນາະ. ຮັບງານສ່ວນໂຕ ຮັບງານໃນບ້ານໃນເມືອງ ເຮັດເຮືອນໃຫ້ເຂົາເຈົ້າ ພີ່ນ້ອງເອີຍເນາະ. ນີ້ເດ້ ພີ່ນ້ອງເອີຍ ທາງຊ່າງແປະ ທາງພໍ່ເນາະ. ໂດຍ ສະບາຍດີ ສະບາຍດີຊ່າງແປະ. ໂອ້ ພີ່ນ້ອງເອີຍ ແຜ່ນຊະລາໄດ້ໄປເອີຍ. ຮະ? ເຂົາເຈົ້າບອກແຜ່ນຊະລາ. ຊ້ານະແປະ ຊ້າ ຄຸນຕ້ອງເອົາເລັວໆ. ທາງຕາດອງ ພີ່ນ້ອງ ທາງເທິງກະທາງພໍ່ດອງ ແລ້ວກະນ້ອງສວຍທອງເນາະ ບ່າວສົງ ພີ່ນ້ອງເອີຍ. ກຳລັງພາກັນເກັບສັງກະສີ ຕຽມຊິມຸງເນາະມື້ນີ້ເນາະ. ມຸງກໍບໍ່ງ່າຍດອກພີ່ນ້ອງ ເພື່ອຊິແລ້ວເນາະ ຫຼັງມັນບໍ່ໄດ້ນ້ອຍພີ່ນ້ອງ. ພຸ້ນ ໂອ້ ໃຫຍ່ພໍສົມຄວນຢູ່ໃດ໋ນະ. ມາປຸກໄວ້ແລ້ວກໍນ້ຳມັນເຂົ້າຈັ່ງໃດບາດນີ້. 3 ແມັດ 7 ນີ້ ດີເລີຍ. ໂອ້ ໄມ້ໄດ້ ດີໄໝ? ດີແລ້ວ ແຜນເລີຍ. ຍິງແຜ່ນໂຊລາຊາ ໄອ້ ໄມ້ໂຊລາ. ໂອ້ ຟິດເດີພີ່ນ້ອງນີ້. ເອົາ ຈັດໄປແປະ. ເອົາກ່ອນເນາະ. ດຶງຂຶ້ນໄປ ດຶງຂຶ້ນໄປ. ຕ້ອງໄວ ຊາດໄດ້ ຫັກເຄິ່ງເອົາໄດ້ເນາະ. ຫັກກະມາຖິ້ມໃສ່ເຮົານີ້. ເອີຍ ເອົາໄປເຮັດຫັກເລັວໆນັ້ນຫວາ ຫ້າມຊ້ານະ ຕົວນີ້ເລັວໆນັ້ນບໍ່. ບອກວ່າໄວຕົວນີ້ນະ ຊ້າແລ້ວບໍ່ໄດ້ ຫັກ. ເອົາ ພີ່ນ້ອງເນາະ ງານນີ້ແຮງອ່ອນ ເບິ່ງໄປນຳກັນເນາະ. ມັນຕ້ອງໄວໆ. ນີ້ແຫຼະພີ່ນ້ອງ ງານໂຕທີ່ເຮົາເຮັດໃນຕອນນີ້ເນາະ. ກະວ່າຢາກໃຫ້ມັນແລ້ວໂຕນີ້ພຸ້ນແຫຼະພີ່ນ້ອງ ຈັ່ງຊິໄດ້ໄປຕໍ່ເຮືອນຕາດອງກໍໄດ້ເນາະ. ຫາກຟັງເບິ່ງກ່ອນ ເບິ່ງໄປນຳກັນ ເບິ່ງໄປກ່ອນພີ່ນ້ອງເອີຍ. ເອົາ ພາ ຂໍຕໍ່ກ່ອນ. ສາມເດ້ ເຄິ່ງສາມກ່ອນເດີ ເຄິ່ງສາມກ່ອນ. ຮະ ຂຶ້ນອີກ ໂຍ ຂຶ້ນຍັງສີ່ມາແລ້ວບໍ່? ເອົາໄປນະ ເອົາດີ ແລ້ວໂດດ ດຶງຂຶ້ນມາກໍຄືກັນ ບອກຢ່າໂດດ ຢ່າໂດດ ຢ່າໂດດ ຈ່ອປາກນີ້ ໄປໂດດຈ່ອປາກນີ້ ຢ່າໄດ້ຊ່າງແປະ ແຂງຄັກຢູ່ ໂອເຄບໍ່? ໃຫ້ລຸງເດ້ໄປນອນເບິ່ງ ໄຜຈ້າງ ພີ່ນ້ອງເນາະ ໃຜຈ້າງ ໃຜຈ້າງ ບໍ່ລະ ຈ້າງຄືນໜຶ່ງເທົ່າໃດ? 100000 FC ໄດ້ໄປເອີຍ FC ໄດ້ຈ້າງ FC ຈ້າງ ໂອນມາກ່ອນ ຮະ ໂອນມາກ່ອນ ໂອນ ຂ້ອຍຕ້ອງຕິດກ້ອງໄດ້ໃຫ້ເບິ່ງຫັ້ນ ຕິດກໍຕິດ ຄັນເຈົ້າອອກໄປຍ່ຽວໜ້ອຍໜຶ່ງ ຂ້ອຍກໍບໍ່ໄດ້ອີກ ໃຫ້ຢູ່ຫັ້ນ ແລ້ວມັນຊິຍ່ຽວ ຍ່ຽວ ກວດນ້ຳ ຍ່ຽວໃສ່ຫ້ອງນ້ຳແລ້ວ ປານນັ້ນພຸ້ນຕິ ໄປຕິດກ້ອງວົງຈອນໄດ້ຊັ້ນ ເບິ່ງ FC ຈະເບິ່ງເນາະ ບໍ່ເຊື່ອໃຫ້ FC ມາຢູ່ນຳກັນອີກ ໂອ້ ເຈົ້າກໍໄປຈ້າງແລ້ວນັ້ນນະ ຢ້ານ FC ວ່າບໍ່ເຊື່ອ ເຈີນເວົ້າພື້ນນັ້ນນັ້ນ ພີ່ນ້ອງເອີຍ ເຫັນ FC ຄອມເມັນນຳຊ່ອງນ້ອງສາຍຫຼ້າ ເພິ່ນວ່າຢາກໃຫ້ຊ່າງແປະໄປລອງນອນເບິ່ງເຮືອນຜູ້ຊ່ວຍວ່າ ຊິເປັນຈັ່ງໃດຫັ້ນນະ ຊິຈ້າງຄືນລະພັນ ຍິນບໍ່ແປະ? FC ວ່າຊິຈ້າງຢູ່ຄືນລະພັນ ຊິໄປນອນບໍ່? ຊິໄປນອນບໍ່? ຮະ ບໍ່ກ້າເດ້ ເຮົາຜູ້ດຽວ ເອົ້າ ກໍຜູ້ດຽວແລ້ວ ເອົາແມ່ລຸງເຈົ້າ ເຂົາຢາກຈ້າງເຈົ້າ ຢາກຈ້າງຂ້ອຍ ຂ້ອຍຢ້ານຂ້ອຍ ຜູ້ອື່ນເຂົາບໍ່ຈ້າງ ກໍຢາກຈ້າງແຕ່ເຈົ້າ ບໍ່ກ້າດອກ ບໍ່ ຢ້ານບໍ່? ບໍ່ກ້າຂ້ອຍ ຄັນນອນນາໃຜບໍ່ຈ້າງ ຂ້ອຍກໍນອນໄດ້ ນອນເຮືອນນີ້ ນອນເຮືອນຮ້າງເລີຍ ຂ້ອຍຢ້ານ ຍອມ ຍອມເນາະ ຍອມ ໂອ້ ເຫັນ FC ຄອມເມັນມາຫຍອກຊື່ໆ ເນາະ ຫຍອກກັບແປະ ແມ່ນ ແຕ່ວ່າເອົາຈິງອີ່ຫຼີກໍບໍ່ກ້າ ຈິງຈັງກໍບໍ່ກ້າເນາະ ບໍ່ກ້າໄດ໋ ໂອ້ ກັບແມ່ຕະນີ້ວ່າຫົວ ກໍໃຫ້ຄືນລະພັນຍັງບໍ່ກ້ານອນ ພີ່ນ້ອງ ຊ່າງແປະ ຢ້ານຫຍັງແປະ ຢ້ານ ຍອມ ຍັງຍອມຢ້ານຢູ່ດອກເນາະ ຍອມໄດ໋ ອັນນັ້ນແຫຼະ ຈັງຫວະຍອມຢ້ານຢູ່ ເບິ່ງວ່າຊິຫາເອົາເກາະໄວ້ ໃສ່ໄວ້ກ່ອນແຂງເນາະ ກັບແມັດກະຊ່າງເນາະ ແຂງແໜ້ນ ມັນປຽກ ອ່ອນອີ່ຫຼີ ມັນເລະ ເລະ ວ່າໃດ ບໍ່ເປັນສະຫຼາປຽກ ມັນຢາກອ່ອນ ແມ່ນແລ້ວ ຝົນຕົກຮຳນະວ່າ ບໍ່ ວ່າແຕ່ຝົນຮຳແຊ່ນ້ຳ ແມ່ນ ເຂົາເຈົ້າຊິໃຫ້ເຮົາແລ້ວກໍມັນແດດ ນີ້ມັນຝົນຕົກມັນແຊ່ນ້ຳ ນ້ຳ ຫົວລຸກລົງອັນນັ້ນເລີຍ ຂາດເຂົ້າໃນເລີຍ ນ້ອງເຕີຍທອງເຫັນແລ້ວພີ່ນ້ອງ ຮະ ເອົາພີ່ນ້ອງເນາະ ແລ້ວກະມື້ນີ້ພີ່ນ້ອງເອີຍ ມາເປີດຄລິບຢູ່ນີ້ກໍໄດ້ເນາະ ມີແນວເຊີໄພຣສ໌ບໍ່ສົງຢູ່ພີ່ນ້ອງເອີຍເນາະ ມີແນວໃຫ້ບໍ່ສົງຢູ່ພີ່ນ້ອງເອີຍ ກະເປັນເງິນສ່ວນທີ່ເຫຼືອ ຊື້ສີເນາະ ຊື້ສີໃຫ້ທາງບໍ່ສົງເພິ່ນພີ່ນ້ອງເອີຍ ຖາມໄຖ່ເລື່ອງອາການນ້ອງທັນວາເລີຍເນາະ ພຸ້ນແຫຼະພີ່ນ້ອງເອີຍ ເພິ່ນລົງມາແຕ່ຫຼັງຄາພຸ້ນແຫຼະເນາະ ຕອນນີ້ກໍກຳລັງເຮັດວຽກເຮັດງານຢູ່ພີ່ນ້ອງເອີຍ ເວົ້າພື້ນເລື່ອງເຮືອນຕາດອງໄກເນາະ ທາງຕາດອງເພິ່ນວ່າຊິຊຸກເອົາຊາຍ ແຕ່ນ້ອງຫຼ້າຄຸຍກັບເພິ່ນແລ້ວເມື່ອກີ້ນີ້ເນາະ ຫຼັງໄມພີ່ນ້ອງເອີຍ ໃຫ້ລົດເພິ່ນມາສົ່ງເອົາເນາະ ຊຸກມັນໄກໄດ໋ພີ່ນ້ອງເອີຍ ແບບວ່າຊຸກນີ້ ເພິ່ນຕ້ອງຈ້າງຕ່າງຫາກບໍ່ ອັນນີ້ກໍບໍ່ໜ້າຈະໄດ້ຈ້າງເນາະພີ່ນ້ອງເນາະ ເພາະວ່າເຮົາໄດ້ສັ່ງຊື້ນຳເພິ່ນແລ້ວຫັ້ນນະ ທາງຮ້ານກໍຢາກໃຫ້ທາງຮ້ານນະມາສົ່ງໃຫ້ເລີຍພີ່ນ້ອງເອີຍ ເພາະວ່າຊາຍກໍມັນບໍ່ນ້ອຍບໍ່ຫຼາຍເນາະ ມີແຕ່ 10 ລໍ້ຊື່ໆຫັ້ນນະ ຊິເອົາຊາຍ 10 ລໍ້ ລໍ້ລະ 30 ພັນພີ່ນ້ອງ ໄລ່ນຳກັນຢູ່ເມື່ອວານນີ້ເນາະ ລໍ້ຖືກຢູ່ລໍ້ລະ 30 ພັນ 10 ລໍ້ກໍຕົກຢູ່ປະມານ 3 ແສນເນາະ 3 ແສນພີ່ນ້ອງ ແລ້ວກະປູນກະຫ້າກະສອບເນາະພີ່ນ້ອງເນາະ ຫ້າກະສອບກະຕົກຢູ່ 5 ແສນເນາະ ຖືກສອບລະແສນ ມັນກະໄດ້ ພໍດີເປັນ 8 ແສນ ນ້ອງຫຼ້າໃຫ້ທາງຕາດອງເພິ່ນເອົາໄວ້ເນາະ ແຕ່ເຄື່ອງຂອງເພິ່ນຍັງທັນໄດ້ສັ່ງດອກພີ່ນ້ອງເອີຍ ແຕ່ວ່າທາງເຮົາກໍຍັງບໍ່ວ່າງມາເຮັດວຽກຢູ່ນີ້ຢູ່ຕອນນີ້ກໍໄດ້ເນາະ ນັ້ນແຫຼະພີ່ນ້ອງ ເອົ້າ ມີແຕ່ວ່າຖ້າເບິ່ງນຳກັນພີ່ນ້ອງ ບັນຍາກາດເນາະ ທາງບໍ່ສົງເພິ່ນກຳລັງອັນເຮັດຢູ່ພີ່ນ້ອງເອີຍ ພຸ້ນແຫຼະ ແຊວໆຢູ່ບັນຍາກາດເນາະ ກອກແກກ ເອົ້າ ມີແຕ່ວ່າພີ່ນ້ອງເອີຍ ເບິ່ງໄປນຳກັນ ແມ່ນຫຍັງເດ້ທາງນີ້ເນາະ ຫຍອກກັນແຊວໆ ພີ່ນ້ອງເອີຍ ເນາະ ລາງລາງ ຕົວກ້ອງນະ ແປະບໍ່? ບໍ່ລອງຂໍ ບໍ່ໄດ້ ບໍ່ໄດ້ ບໍ່ໄດ້ໃສ່ຂອບຂ້າງນີ້ ໄດ້ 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 ລວມກັນບໍ່? ເອີ ໄດ້ ໄດ້ ຕອນມັນຜ່ານ ໂອ້ຍ ກະປຸກອັນນັ້ນ ອັນຫ້ອງດຽວນັ້ນນະ ມັນຢູ່ບໍ່ໄດ້ ມັນຫຼາຍໄດ໋ ໄປເອີຍ. ຮະ? ມັນຫຼາຍໄດ໋. ເຈົ້າກໍເຫັນມັນຢູ່ຫ້ອງດຽວກັນ ກໍວ່າໄດ້ແລ້ວ. ບາງທີມັນບໍ່ໄດ້ສ້າງ ເອີ ຢ້ານມັນບໍ່ໄດ້ສ້າງອັນຕະລຸ່ມຕະເທິງນະ ຫຼາຍ ຫຼາຍປານເລີຍ. ອໍ ນີ້ ກິນກ້ອຍໄກ່ມາແລງນີ້ ຢາກອັນນັ້ນນະ ໃບມະກອກນີ້. ດຽວນ້ອງຫຼ້າຊິມາເລາະເບິ່ງມຸມກວ້າງເນາະພີ່ນ້ອງ ເຮືອນຫຼັງນີ້ ທີ່ກຳລັງຮັບເຮັດໃນຕອນນີ້ພີ່ນ້ອງເອີຍ. ຄັນມຸງກໍຊິແມ່ນຫຼາຍມື້ເຕີບເດ້ພີ່ນ້ອງເອີຍ. ເບິ່ງແຕ່ຈາກສັງກະສີເນາະພີ່ນ້ອງເນາະ. ໂອ້ ໂຄດຍາວ ສູ້ດຽວເລີຍໄດ໋ພີ່ນ້ອງເອີຍເນາະ ສຸດສູ້ດຽວເລີຍໄດ໋. ໂອ້ ໃຫຍ່ເດ້ພີ່ນ້ອງເອີຍເນາະ ນີ້ບໍ່ໄດ້ນ້ອຍໆເດ້ ຈັກແມັດຈັກຕົ້ນພີ່ນ້ອງເດີ 2 4 6 8 10 12 14 16 18 20 ຕົ້ນພີ່ນ້ອງເນາະ. ຕົກຢູ່ 20 ຕົ້ນເສົາ ໂຕ ຖືວ່າພໍສົມຄວນຢູ່ໄດ໋ເນາະ. ໄປ ມີແຕ່ວ່າພີ່ນ້ອງ ໂອເຄ ດຽວບັດນີ້ ດຽວນ້ອງຫຼ້າຂໍອະນຸຍາດຢຸດລໍເບິ່ງກ່ອນພີ່ນ້ອງ ຖ້າທາງບ່າວສົງເພິ່ນລົງມາແຕ່ຫຼັງຄາພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍມີແນວຖ້າໂອ້ລົມກັບເພິ່ນຢູ່ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງ ຂໍອະນຸຍາດເນາະ ວາບມາບັດນີ້ ມາຮອດເຮືອນແລ້ວໄດ໋ເນາະ. ພີ່ ສະບາຍດີບ່າວສົງເນາະ. ສະບາຍດີ. ໄດ້ປາພີ່ນ້ອງ ຖືກເບັດບໍ່? ທາງນ້ອງດັນກຳລັງ ພາສາລາວເທິງເອີ້ນຈັ່ງໃດເກາະ? ເອີ ສາວເທິງເອີ້ນວ່າຈັ່ງໃດເກາະ ລ້າງຖ້ວຍ ບໍ່ເພິ່ນ ເອີ້ນຈັ່ງໃດເກາະ? ເພິ່ນເອີ້ນຈັ່ງໃດ ສາວເພິ່ນ ລ້າງຖ້ວຍ ລ້າງຖ້ວຍ. ເອົາແນວນີ້ວ່າຊະ ໂອ້ ໃສນ້ອງວີ ວີ ແລ້ວລະບໍ່? ໄປນັ່ງຢູ່ກະຕູບພຸ້ນເດີ ດຽວຊິມີແນວຄຸຍນຳ. ເພິ່ນໃສ່ສູດໃຫ້ປ້າເພິ່ນລ້າງຖ້ວຍ ເພິ່ນຈັກ. ຊັ້ນກະຢູ່ເຮືອນຖ້ວຍກໍໄດ້ ຢູ່ໂຕະລາວ ກັບເຈົ້ານຳ ນ້ອງວີນຳ ສອງຄົນ. ແມ່ເອີຍ ບໍ່ຢາກມານັ່ງນຳພໍ່ເດີ. ນ້ອງວີກຳລັງກິນເຂົ້າຢູ່ເພິ່ນວ່າ ຍັງບໍ່ອີ່ມຢູ່ເພິ່ນ. ຍັງຖ້ວຍ ຫຶ ຜ່າໝາກກະບົກ ປັດໂຕ ຍອດ ມັນແຊບຢູ່ບໍ່ລະ? ກິນອີ່ຫຍັງມັນ ໃຫ້ ເອີ ຂາວໆມັນນັ້ນເນາະ. ນ້ອງຫຼ້າກໍເຄີຍກິນຢູ່ເດ້ພີ່ນ້ອງເອີຍ ນີ້ ມັນຍັງບໍ່ແຊບປານໃດ ຕາກແຫ້ງພຸ້ນແຫຼະເນາະ. ກຳລັງແຫ້ງ ມັນແຫ້ງ ມັນດີເຂີບພຸ້ນພີ່ນ້ອງເອີຍ ຄັກ. ເອົາ ດຽວໄປຄຸຍກັບທາງບ່າວສົງກ່ອນເດີພີ່ນ້ອງເອີຍ ຄຸຍກັບບ່າວສົງກັບນ້ອງວີເພິ່ນກ່ອນເນາະ. ຄືວ່າທັນວ່າກາໄກ່ກໍເປັນໄຂ້ຢູ່ພີ່ນ້ອງ ເຊົາແລ້ວບໍ່? ເອີ ແບ່ປ່ອຍແລ້ວເນາະ ຄິດວ່າຍັງທັນໄດ້ປ່ອຍເທື່ອເນາະ. ວີເອີຍ ແລ້ວລະບໍ່? ເອີ້ນຫຍອກເພິ່ນກ່ອນພີ່ນ້ອງເອີຍ. ເອົາ ດຽວນັ່ງລໍຖ້າຈັກໜ້ອຍເນາະ ຖ້ານ້ອງວີມັນມາກ່ອນ. ອ້າວ ພີ່ນ້ອງເອີຍເນາະ ເລື່ອງນີ້ນະ ເລື່ອງຊາຍ ໄດ້ຕະລອງໄດ້ເລົ່າສູ່ຟັງຢູ່ ລົດເພິ່ນຂົນມາໃຫ້ກໍໄດ້ແຕ່ວ່າເນາະ ຂົນຢູ່ ຊາຍ ຫຼືວ່າເພິ່ນໃຫ້ຈ້າງຕ່າງຫາກບໍ່? ບໍ່ເດີ ແບບວ່າເຮົາຊື້ເຄື່ອງນຳເພິ່ນແລ້ວຕ້ອງຈ້າງຕ່າງຫາກບໍ່? ບໍ່ເດ້ ບໍ່ແມ່ນບໍ່? ບໍ່ໄດ້ຈ້າງນະ ບໍ່ໄດ້ຈ້າງນະ ເພິ່ນຂົນມາໃຫ້ຮອດເຮືອນ. ແມ່ນ ຕາມເຮົາ ແຕ່ລະເທື່ອເຮົາເຄີຍສັ່ງນະເນາະ. ແມ່ນ ມີແຕ່ເພິ່ນມາໃຫ້ແຕ່ຮອດເຮືອນເດ້ ເຮົາຊື້ນຳເພິ່ນ ມີແຕ່ເພິ່ນກໍຂົນມາໃຫ້ແລ້ວເນາະ. ແມ່ນ ແຕ່ວ່າ ຫຼືວ່າຂົນນ້ອຍ ເອົານ້ອຍແລ້ວເພິ່ນບໍ່ຊິມາຂົນມາໃຫ້ບໍ່? ບໍ່ ເພິ່ນໃຊ້ລົດໄຖເດ້. ບໍ່ ເຮົາບໍ່ໄດ້ຢາກເອົາຫຼາຍນະ 10 ລໍ້ ໄດ້ຢູ່ດອກ ທັງປູນທັງ ພໍດີແລ້ວເພິ່ນມາສົ່ງປູນນະ ເພິ່ນກໍຕັກຊາຍຂຶ້ນໃສ່ລົດ ແລ້ວກໍພໍດີລວດດຽວເລີຍນະ. ພໍດີ ປູນຫ້າສອບນະ ກໍວ່າຢາກໄດ້ນຳເພິ່ນ ເອົານຳເຈ້ຫວຽດມັນໄກພີ່ນ້ອງເອີຍ. ລາວເຂົ້າບໍ່ໄດ້ດອກເຈ້ຫວຽດ ມັນໄກ ທາງມັນຍາກ ເຂົ້າມາບໍ່ໄດ້ດອກ. ໃຫ້ມານັ່ງໄໝ ນ້ອງວີ? ເອີ ບໍ່ໄດ້ສຳພາດຄູ່ນີ້ແຕ່ດົນແລ້ວພີ່ນ້ອງເອີຍ. ເປັນຈັ່ງໃດນ້ອງທັນວາ? ກາໄກ່ ໄຂ່ ໄຂ່ແລ້ວບໍ່? ໄຂ່ເບິດສາມພໍ່ແມ່ລູກ ບາດເບິດສາມພໍ່ແມ່ລູກ ເປັນໄຂ້ໃດ ແມ່ນ ເບິດທັງສາມຄົນເລີຍບາດ ແມ່ນ ວ່າເນາະ ນ້ອງວີກໍໄຂ້ ແມ່ນ ບ່າວສົງກໍໄຂ້ ເອົາແລ້ວ ເປັນຫວັດ ແລ້ວມັນໜັກໆ ຫວັດກໍໄຂ້ນະ ຄືກ້ອງຢາກຍ້ອນແສງຈັກໜ້ອຍພີ່ນ້ອງເດີ ຂ້າງນັ້ນບໍ່ ເດີ ບ່າວສົງ ເອົາຕົງຂ້າງນັ້ນເນາະ ເອົາອອກ ຂ້າງນັ້ນນະລີ ໂອ້ຍ ເອົາໄມ້ຕັ້ງລົງຖ້ວຍ ໂຈະໄມ້ໂລດ ອັນຖຽງ ຂ້າງນີ້ແຫຼະ ໂອເຄ ພີ່ນ້ອງເນາະ ເປັນຈັ່ງໃດນ້ອງວີ ຍັງເປັນໄຂ້ຢູ່ບໍ່? ໂດຍ ໄຂ້ແດ່ແຫຼະ ຫາກະເລີ່ມໄຂ້ມື້ວານນີ້ນະ ທັນວາເດ້ ເຊົາແລ້ວບໍ່? ຍັງ ຍັງຢູ່ ແມ່ນ ອ້າວ ພີ່ນ້ອງເອີຍເນາະ ກະມີແນວໂອ້ລົມຄຸຍກັບ ຖາມເລື່ອງ ບໍ່ໄດ້ຖາມຫຍັງນະ ເລື່ອງຫຍັງດອກພີ່ນ້ອງເອີຍ ເລື່ອງເງິນ ເລື່ອງເຈັບ ເລື່ອງປ່ວຍ ເລື່ອງໄຂ້ ເລື່ອງໜາວ ແລ້ວຄົນເຊົາຄົນດຽວກັບໄຂ້ໜາວແລ້ວ ຢ່າເວົ້າໄດ້ ຂ້ອຍບໍ່ໄດ້ມັກ ໃນໃຈເຮົາກໍບໍ່ໄດ້ຢາກຖາມດອກພີ່ນ້ອງ ຈັ່ງໃດເນາະ ສະຖານະການມັນບີບໃຫ້ຖາມ ແມ່ນ ຫາຍຍາກ ຍາກຢູ່ເນາະ ເບິ່ງບັນຍາກາດແປກນີ້ນອນເຮັດກັນ ເພາະວ່າຈັ່ງໃດພີ່ນ້ອງເນາະ ຂໍບໍ່ເວົ້າຍາວແລ້ວກັນພີ່ນ້ອງເອີຍ ມີເງິນຂອງທາງແມ່ອ້ອຍເພິ່ນເນາະພີ່ນ້ອງເນາະ ຈາກເງິນທີ່ຊື້ ມັນເຫຼືອຊື້ວ່າຊັ້ນຊະ ເຫຼືອຊື້ສີຊື້ຫຍັງນະພີ່ນ້ອງເອີຍເນາະ ທາງແມ່ເພິ່ນຝາກໃຫ້ທາງນ້ອງວີພີ່ນ້ອງເອີຍເນາະ ແມ່ນວ່າຝາກມັນເຫຼືອວ່າຊັ້ນຊະເນາະ ນ້ອງຫຼ້າກໍເວົ້າໄປພີ່ນ້ອງເອີຍ ຂໍໂທດຫຼາຍໆເນາະ ເງິນເຫຼືອຊື້ເຄື່ອງແຫຼະ ເພິ່ນວ່າໃຫ້ທາງນ້ອງວີກັບບ່າວສົງເດີ ວ່ານ້ອງທັນວາເປັນໄຂ້ ເອົາໄວ້ຊື້ຢາໃຫ້ນ້ອງທັນວາເພິ່ນ ພີ່ນ້ອງເອີຍເນາະ ເອົາ ນີ້ແຫຼະ ດຽວນ້ອງຫຼ້າຊິເບິ່ງກ່ອນ ມີແຕ່ວ່າໃຫ້ທາງນ້ອງວີເພິ່ນນັບເບິ່ງເນາະ ເທົ່າໃດກະເບິດເທົ່ານີ້ແຫຼະພີ່ນ້ອງເອີຍ ຈົກເບິດກະເປົາແລ້ວລະ ນັບເບິ່ງດູ ນັບເບິ່ງດູ ໄດ້ບໍ່? ນັບເບິ່ງແລ້ວ ອັນ ເວົ້າສູ່ FC ຟັງ ນີ້ເດ້ ເທົ່າໃດນະ ເງິນກີບ ເງິນກີບ 300,000 300,000 ກັບ 60,000 ກັບ 60,000 ໂດຍ ເງິນບາດ 200 ເນາະ ໂດຍ 200 ນີ້ຊິໄດ້ປະມານຈັກແສນ? ຮອດບໍ່? ຮ້ອຍໜຶ່ງ 60 ບໍ່ເດ້? ຮ້ອຍໜຶ່ງຕໍ່ 60 ເນາະ 120,000 120,000 ໂອ້ ບໍ່ຄືໄດ້ເປັນພັນ ກໍຊິໄດ້ປະມານ 400,000 ເນາະ ຮອດບໍ່? 400,000 ບໍ່? 400,000 ປາຍ 400,000 ປາຍເນາະ ເອົາລວມກັນເປັນເງິນກີບກໍ 400,000 ປາຍພີ່ນ້ອງ ອັນນີ້ກໍເປັນເງິນເຫຼືອຊື້ເນາະພີ່ນ້ອງເນາະ ຊື້ສີຊື້ຫຍັງຫັ້ນແຫຼະ ນ້ອງຫຼ້າກັບກະແຈ້ງບອກທາງ FC ເລີຍພີ່ນ້ອງເນາະ ບັດນີ້ມີແຕ່ເບິດແລ້ວພີ່ນ້ອງນຳນ້ອງຫຼ້າເນາະ ວ່າຊິມີງົບຕໍ່ເຕີມຫຍັງກະເບິດແລ້ວ ມີແຕ່ສີກັບດອກໄຟເນາະ ນ້ອງຫຼ້າຊື້ເຂົ້າໄປໃນມື້ວານນີ້ ສີຍັງບໍ່ທັນໄດ້ເອົາໄປພີ່ນ້ອງເອີຍ ເຈ້ເພິ່ນເອົາມາໃຫ້ແລ້ວບໍ່? ຍັງ ມື້ແລງພຸ້ນແຫຼະ ຍັງບໍ່? ແມ່ນ ໜ້າຊິແມ່ນຕອນແລງ ເພາະວ່າອັນທາງ ຍັງຈັກຖັງ ຖັງດຽວເດ້ເນາະ ຖັງໜຶ່ງ ແມ່ນ ຖັງດຽວ ເພາະວ່າບ່າວເລີຍເພິ່ນຍັງບໍ່ທັນໄດ້ເຂົ້າຂຶ້ນມາເນາະ ແມ່ນ ເພິ່ນຊິໃຫ້ລູກນ້ອງເພິ່ນຂຶ້ນມາສົ່ງ ສົ່ງໃຫ້ພີ່ນ້ອງເອີຍ ເປັນສີພາຍໃນ ສີແບບດຽວກັບເຮືອນນ້ອງຈ້ອຍບໍ່ເຈົ້າວ່າ? ແມ່ນ ທະເລເນາະ ວ່າຢາກໄດ້ແບບນັ້ນ ເປັນອອກທະເລເຂັ້ມໆ ຄັນຊິໄດ້ເນາະ ຄັນຊິໄດ້ຕາມຕ້ອງການພີ່ນ້ອງ ແມ່ນ ດຽວ ອັນຢາກໄດ້ຕາມຕ້ອງການຢູ່ ແຕ່ເບິ່ງທ່າກ່ອນວ່າສີມັນຈະອອກມາເປັນແບບໃດເນາະ ຢາກມີແຕ່ວ່າໃຫ້ FC ຖ້າລຸ້ນເບິ່ງພີ່ນ້ອງເອີຍ ເຮົາຢາກໄດ້ຢູ່ ແຕ່ເຮົາບໍ່ຈັກນຳເບີມັນນະ ແມ່ນ ລະເບີມັນເດ້ ແມ່ນ ມັນມີເບີແກ່ ເບີເຂັ້ມ ເບີອ່ອນເດ້ ພີ່ນ້ອງເອີຍ ສີກໍໄດ້ຫຼາຍໆຢູ່ເນາະ ກະຖັງບັດເຮົາເອົາໄປໃຊ້ຕັກນອກຕັກນ້ຳເບິດເລີຍ ເອົາ ມີແຕ່ວ່າເນາະພີ່ນ້ອງເນາະ ສຸດທ້າຍນີ້ກະນ້ອງຫຼ້າກະຊິຂໍໂຕໄປກ່ອນເນາະ ເອົາເນາະ ລືມຖາມພີ່ນ້ອງເອີຍ ທາງບ່າວສົງເພິ່ນເນາະ ເລື່ອງ YouTube ພີ່ນ້ອງເອີຍເນາະ ຕະກີ້ກໍຄືເຫັນເຮັດຢູ່ ດຽວນີ້ເປັນຈັ່ງໃດ ຄືວ່າບໍ່ໄດ້ເຮັດແລ້ວ? ໂທລະສັບຖ່າຍບໍ່ໄດ້ເດ້ ຮະ? ໂທລະສັບຖ່າຍບໍ່ໄດ້ ມັນຕົກແລ້ວມັນແຕກແລ້ວ ເຮົາໄປປ່ຽນຈໍແລ້ວມັນ ກ້ອງມັນໃຊ້ບໍ່ໄດ້ ກ້ອງມັນເປັນສີເຫຼືອງ ຮະ? ກ້ອງມັນເຫຼືອງ ກ້ອງມັນເຫຼືອງ ຕົກຕອນເຮືອນລຸງຖວຍເດ້ ເຮົາຂຶ້ນໄປຫຍັງຈັກ ໂບກບໍ່? ບໍ່ ຈັກຂຶ້ນໄປຫຍັງ ມຸງໆໆ ແມ່ນ ເຮົາເລີຍໃສ່ຖົງສົ່ງໄປນຳ ໃສ່ຖົງສົ່ງແລ້ວມັນຕົກໄປ ຕົກແລ້ວຈໍເດີມມັນແຕກ ແຕກ ແມ່ນ ເຮົາ ຈໍແທ້ມັນເລີຍເນາະ ແມ່ນ ແຕ່ມັນສຳຜັດໄດ້ຢູ່ບໍ່ຕອນນີ້? ບໍ່ໄດ້ ໄດ້ຢູ່ ອັນດິນທຳມະດາ. ຄັນຊິຖ່າຍຄລິບຖ່າຍຫຍັງແລ້ວຢ້ານບໍ່ໄດ້ເນາະ. ບໍ່ໄດ້. ແນວ ຊ່ອງ ບໍ່ໄດ້ເລີຍ. ຊ່ອງເກົ່າເດ້ຊະ ໄປໃສບັດ ຊ່ອງ ມັນນັ້ນ ມັນຍຶດຄືນ ຍຶດເຄື່ອງມືຄືນແລ້ວ. ແຕ່ກິດນະມັນຜ່ານແລ້ວ ມັນເລີຍຍຶດເຄື່ອງມືຄືນ. ຍຶດເບິດ. ແມ່ນ ກໍຄືປົກກະຕິເລີຍ ບໍ່ໄດ້ເຮັດຫຍັງ. ຄັນສົມມຸດວ່າເຮົາໄດ້ໂທລະສັບໃໝ່ນີ້ ດຶງຊ່ອງຄືນໂຕເກົ່າໄດ້ບໍ່? ດຶງໄດ້ຢູ່ ແຕ່ມັນຊິໄດ້ເລີ່ມໃໝ່ ເລີ່ມໃໝ່ຄືເຮົາຕັ້ງຊ່ອງໃໝ່ເລີຍນະ. ເພາະວ່າມັນຍຶດເຄື່ອງມືຄືນເດ້. ຍຶດເບິດແລ້ວເນາະ. ແມ່ນ. ເພາະວ່າເຮົາບໍ່ໄດ້ຕັ້ງ ບໍ່ໄດ້ຫຍັງມັນເດ້. ພີ່ນ້ອງເນາະ ເອົາເນາະ ມີແຕ່ວ່າຖ້າຢາກເປັນຢູທູບເບີ ຄັນໃຈມັກກໍມີແຕ່ວ່າຫາເງິນຫາຄຳຫັ້ນແຫຼະ. ໂດຍ ເນາະ ເກັບເງິນເກັບຄຳ ພີ່ນ້ອງ ຄັນໄດ້ກໍລົງທຶນໄດ໋ ຢາກໄດ້ຫຍັງຕ້ອງລົງທຶນ ພີ່ນ້ອງ. ແມ່ນ ຄັນເຮົານີ້ບໍ່ລົງທຶນນີ້ເປັນໄປບໍ່ໄດ້ຫັ້ນນະ ແບບດຽວກັບເຮົາຂາຍເຄື່ອງ. ແມ່ນ. ເຮົາຢາກໄດ້ຫຍັງເຮົາກໍຕ້ອງລົງທຶນເອົາໄດ໋ ພີ່ນ້ອງເອີຍເນາະ. ກ່ອນຊິໄດ້ມາເປັນຂອງເຮົາກໍໄດ້ ມັນບໍ່ງ່າຍ ຢູທູບນີ້ແຮງໜັກເລີຍ ເພາະວ່າເຮົາເຮັດບໍ່ເປັນໂດຍຕົນເອງຫັ້ນນະ. ແມ່ນ. ເຮົາຫາໝູ່ຫາຫຍັງເຮັດໃຫ້ມັນກໍບໍ່ງ່າຍ ເພື່ອເພິ່ນຊິເຮັດໃຫ້ຫັ້ນນະ. ເບິ່ງໄດ້ເງິນໄດ້ຄຳພຸ້ນແຫຼະ. ແມ່ນ. ເກັບເງິນຜ່ອນເງິນໄດ້ຈັກກ່ອນ ຈັ່ງໄປຊື້ບັ້ງໃໝ່ແຫຼະ. ເຮັດໃໝ່ອີກເທື່ອໜຶ່ງຫັ້ນນະ. ໂດຍ. ເຮົາລົ້ມໄດ້ເທື່ອໜຶ່ງ ລອງອີກເທື່ອໜຶ່ງ. ໃນໃຈກໍຍັງມັກຢູ່ແຫຼະເນາະ. ບໍ່ ພີ່ເຮັດດີໄດ໋ ພີ່ຕັ້ງຢູ່ໂທລະສັບບັ້ງເກົ່າ ມັນຕັ້ງບໍ່ໄດ້. ບໍ່ໄດ້. ແບບມັນ ເຮົາຕັ້ງອີເມວຫຼາຍອັນເດ້ ມັນບໍ່ໃຫ້ຕັ້ງ. ແບບດຽວກັບໂທລະສັບບ່າວຈິດຫັ້ນແຫຼະ. ແມ່ນ. ບ່າວຈິດລາວກໍເລົ່າສູ່ຟັງຢູ່ມື້ນະ ບ່າວຈິດລາວກໍ ພີ່ຕັ້ງອີເມວຂຶ້ນມາໃໝ່ ແຕ່ມັນຕັ້ງບໍ່ໄດ້ລາວວ່າ. ແມ່ນ ພີ່ຕັ້ງ ເຄື່ອງດຽວເຮົາໃຊ້ອີເມວຫຼາຍເຄື່ອງນະລາວ ເອີຍ ອີເມວຫຼາຍອັນລາວວ່າ ມັນບໍ່ໄດ້ບາດ. ເມື່ອຍຕັ້ງນະ ເມື່ອຍແຕ່ພີ່ເຮັດ ບໍ່ໄດ້ ແນວໃດກໍບໍ່ໄດ້. ເອົາຊະພີ່ນ້ອງເອີຍ ໂອເຄເດີ ບາດນີ້ມີແຕ່ວ່າເນາະ ຝາກນ້ອງວີກັບບ່າວສົງ ຂໍມຸກຂອບໃຈທາງແມ່ອ້ອຍເພິ່ນແດ່ເນາະ ເພິ່ນຝາກເງິນມາກໍຈຳນວນນີ້ພີ່ນ້ອງເອີຍ ໃຫ້ທາງນ້ອງໆ ພີ່ນ້ອງເອີຍ. ທີແລກນ້ອງຫຼ້າວ່າຊິເຫຼືອເປັນພັນບໍ່ໄດ້ເນາະ ວ່າຊິໃຫ້ໄທເພິ່ນ ພີ່ນ້ອງ ມາແລ້ວ ມັນເບິດເຄື່ອງເນາະ. ປົກກະຕິແລ້ວເຄື່ອງຂອງມັນກໍແພງຊ່ວງນີ້ເນາະ ຄູ່ມື້ນີ້ນະ ມັນແພງພີ່ນ້ອງ ອີ່ຫຍັງກໍໄດ້ ກໍເຮົາຊິໄດ້ອີ່ຫຍັງມາເປັນຊິ້ນເປັນອັນນີ້ ໂອ້ ບໍ່ໄດ້ງ່າຍເລີຍເນາະ. ເອົາ ມີແຕ່ວ່າຝາກນ້ອງວີກັບບ່າວສົງ ຂໍມຸກຂອບໃຈເພິ່ນແດ່. ໂດຍ ຈັ່ງໃດກໍຂໍຂອບບຸນຂອບຄຸນທາງຄອບຄົວແມ່ອ້ອຍຫຼາຍໆເດີ ທີ່ຊົດຊ່ວຍລູກມາຕະຫຼອດ ແລ້ວກະທັງສີເຮືອນຂອງທັງເຖົ້າພໍ່ເຖົ້າແມ່ ແລ້ວກະເງິນທີ່ຈຳນວນຝາກໃຫ້ທາງພໍ່ຊົງກັບນ້ອງວີຊື້ຢາໃຫ້ນ້ອງທັນວາ ກໍຂໍໃຫ້ແມ່ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນ. ສາທຸ. ສາທຸ ພີ່ນ້ອງເອີຍເນາະ. ເຖິງມັນຊິເປັນສິ່ງເລັກໆນ້ອຍໆ ກໍເປັນທາງນ້ຳຈິດນ້ຳໃຈຂອງເພິ່ນເນາະ ເຮົາກໍ ເຮົາກໍດີໃຈ ດີໃຈແລ້ວພີ່ນ້ອງ ຊ່ຳນີ້ກໍໄດ້ເນາະ ເພິ່ນໃຫ້ມາ ແລ້ວ ທາງເຮືອນ ໂດຍ ເຖົ້າພໍ່ເຖົ້າແມ່ເພິ່ນກໍຊົດຊ່ວຍມາຫຼາຍແລ້ວ. ໂດຍ ອ້າວ ພີ່ນ້ອງ ໂອເຄ ໂອເຄຊະ ໄປ ໂອເຄ ພີ່ນ້ອງ ສຳລັບຄລິບນີ້ຂໍໂຕໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ເອົາ ສະບາຍດີເນາະ ນ້ອງວີ ພໍ່ສົງ. ສະບາຍດີ.